EP ນີ້ກະເປັນການມອບລູກມອບເຕົ້າໃຫ້ພໍ່ແມ່ເຈົ້າບ່າວເຈົ້າສາວ, ມອບແປ້ມອບເຂີຍໃຫ້ລຸງຕາພາເຂົ້າທາງຝ່າຍຍິງ. ການມອບແປ້ມອບເຂີຍນີ້ກະຖືວ່າເປັນການເຮັດຢູ່ສູ່ກິນຢູ່ໄຖນຳເຮືອນພໍ່ແມ່ເຈົ້າສາວ ໃນຊ່ວງທີ່ຍັງບໍ່ທັນສ້າງບໍ່ທັນສາ ບໍ່ທັນມີຫຍັງ, ອາໄສຢູ່ນຳພໍ່ນຳແມ່ທາງເຈົ້າສາວເນາະ, ເປັນບ່ອນທີ່ພັກພາອາໄສ, ເປັນບ່ອນທີ່ເຮັດຢູ່ເຮັດກິນ, ບ່ອນສ້າງເນື້ອສ້າງຕົວ. ທາງພໍ່ແມ່ທາງຝ່າຍເຈົ້າບ່າວກໍຕ້ອງມີການມອບແປ້ມອບເຂີຍ ມອບລູກມອບເຕົ້າ ເປັນຜູ້ເບິ່ງແຍງດູແລຖ້າ ເປັນຜູ້ເບິ່ງແຍງດູແລທຸກສິ່ງທຸກຢ່າງ ທຸກອັນທຸກແນວ ການໄປການມາ. ພໍ່ແມ່ທາງຝ່າຍຍິງ ລຸງຕາພາເຂົ້າເປັນຜູ້ແບກຜູ້ສອນເອົາ ໃຫ້ເປັນຜູ້ຈົບຜູ້ງາມ ສ້າງລຸກປຸກຂຶ້ນ ຫາຢູ່ຫາກິນ ເຮັດຕາມຮີດ 12 ຄອງ 14 ບ້ານເມືອງ ກໍຖືວ່າເປັນການທີ່ມອບແປ້ມອບເຂີຍ. ນີ້ກໍຄືຮີດເມີຍຂອງຍາຍຂອງພວກເຮົາເນາະ ທີ່ນັບຖືກັນມາ. ເຮົາຈະມາໄປເບິ່ງນຳກັນວ່າມີແບບໃດ ເຮັດແບບໃດ ເພິ່ນສັ່ງສອນລູກຫຼານແນວໃດ ໄປເບິ່ງນຳກັນເລີຍ. ທາງເຈົ້າຄູໃຫຍ່ສາມທ່ານ ພໍ່ແມ່ລູກແມ່ຫຼານ ເຂີຍແລະໃພ້ ພັນມາຍໍຂັນຂໍ ພັນມາຍໍຂັນໃສ ໄດ້ມອບເຂີຍມອບໃພ້ໃຫ້ພໍ່ແມ່ເຈົ້າຄູຄຸນຕາໃຫຍ່ ຮັບເອົາຂັນຂໍ ຍໍຂັນໃສ ມອບດິນກິນຂາດ ນັບແຕ່ນີ້ໄປໜ້າ ຄັນລູກແລະຫຼານໄປບໍ່ສ້າງ ຍ່າງບໍ່ງາມ ໄປບໍ່ຖືກຕ້ອງ ຕາມຮີດຄອງສອງປະການ ໃຫ້ພວກທ່ານອົບຮົມບົ່ມຍັງຈິດຈິດໃຈ ບອກລອນສອນເອົາໃຫ້ໄດ້ ຄັນແມ່ນຫຼຸດກົດວິໄສ ລ້ຽງບໍ່ຮອດ ກອດບໍ່ລົງ ບອກບໍ່ລອນສອນບໍ່ຖີ່ ເວົ້າກໍບໍ່ດີ ຕີກໍບໍ່ຟັງ ເຮັດຫຍັງກໍບໍ່ເກີດ ມອບວຽນຄືນສົ່ງຄືນໃຫ້ທາງເພິ່ນນີ້ແຫຼະ. ຄັນກອດລ້ຽງຮອດ ກອດຫຸ້ມກຸມໄດ້ ເວົ້າໄດ້ ຕີລົບທຸບໄດ້ ຄືເຫຼັກຖືກໄຟ ຄືໄກ່ຖືກນ້ຳ ອ່ອນໂຍນພໍດີ ກໍໄດ້ໃຫ້ທາງເຈົ້າຄູຄຸນຕາໃຫຍ່ມາຮັບຂັນສົງ ແລ້ວກໍຂໍນີ້ມອບວຽນຄືນໃຫ້ນີ້ ກໍເປັນລູກເປັນເຕົ້າ ເປັນເຫຼົ່າເປັນຫຼານ ເປັນກໍເປັນຫົວເປັນແໜງ ມອບສະຕີນ ສີນໃສ່ມື ມອບວຽນຄືນຂາດ ນັບແຕ່ນີ້ເລີກເຄື່ອງນ້ອຍ ບໍ່ໃຫ້ຂາດ ໃນປະໝາດ ບໍ່ໃຫ້ມີແນວບໍ່ດີ ບໍ່ໃຫ້ເວົ້າ. ວ່າທາງນີ້ຂໍມອບວຽນໃຫ້ແລ້ວ ທີ່ຂໍມອບວຽນຄືນຂາດ ໃຫ້ພວກທ່ານຮັບກັນແລ້ວ ນັບແຕ່ນີ້ໄປໜ້າກໍເປັນລູກເປັນບ້ານ ເປັນບ້ານໃນສວນ ເປັນຄອບເປັນຄົວ ເປັນເຂີຍທີ່ດີ ມາພາຄຳພະຄູນພວກທ່ານ ຮັບເອົາໄວ້ໃຫ້ເປັນມົງຄົນ ໃຫ້ແກ່ເຈົ້າເຮືອນເຈົ້າຊານ ເຈົ້າລູກເຈົ້າຫຼານ ໃຫ້ເຈົ້າໄດ້ເປັນຄູ່ພໍ່ຄູ່ແມ່ໃນເທີ້ນ. ເນາະ ອັນນີ້ກໍຖືວ່າເປັນແມ່ຢູ່ແລ້ວເນາະ ເປັນລູກເປັນເຕົ້າ ເປັນລູກສ່ຽວ ຄືເອີ້ນສ່ຽວນີ້ກໍສ່ຽວດອງ ບາດນີ້ກໍດອງສ່ຽວນີ້ນະ ມັນກໍເນາະ ແຕ່ເຮົາມັນກໍເຂົ້າໃຈກັນເປັນສ່ວນໃຫຍ່ ແຕ່ນ້ອຍຈົນໃຫຍ່ວ່າຊັ້ນຊະ. ທາງດອງຜູ້ຍິງດອງຜູ້ຊາຍ ເຮົາເຄີຍດຳລົງຊີວິດເປັນຢູ່ກັນຫຼາຍປີ ສະນັ້ນກໍເປັນພວກຍອດແກ້ວ ລູກເຕົ້າກໍມີຄວາມຮັກ ສະນັ້ນເພິ່ນກໍພ້ອມກັນຈັດພິທີເນາະ ຕາມຮີດຄອງປະເພນີທາງລາວທາງໄທ ກໍສຳເລັດເສັດສິ້ນມາວັນນີ້ ເພື່ອບໍ່ໃຫ້ຂ້ອງຄາໃຈບັນຫາຕ່າງໆເນາະ ທາງອາຈານໃຫຍ່ໄດ້ເວົ້າແລ້ວ ທາງໄດ້ມີແລ້ວ ເອົາແກ່ນທາງເວົ້າເນາະ ລູກຊາຍໃນຫ້ອງແລ້ວ ຮັບເອົາແລ້ວເນາະ ແນວໃດກໍຢູ່ນີ້ບໍ່ວ່າ ບໍ່ແມ່ນວ່າຢູ່ນີ້ບໍ່ໃຫ້ໄປພຸ້ນດອກເນາະ ບ່ອນໃດບໍ່ສະດວກ ຜູ້ໃດຄວາມຫຍຸ້ງຍາກໃນມັນຕ້ອງມີການປຶກສາຫາລືເນາະ ເຮົາກໍບໍ່ແມ່ນແນວນັ້ນ ເຮົາກໍອາໄສລູກສາວລູກຊາຍ ທາງພຸ້ນກໍອາໄສລູກສາວລູກຊາຍເນາະ ເຂົາເຈົ້າເຫື່ອແຮງຍັງມີ ຖ້າເຮົານັບມື້ນັບເຖົ້າໄປແລ້ວກໍເບິ່ງແຍງກັນຫັ້ນແຫຼະເນາະ ເລື່ອງຄວາມຜິດຄວາມຖືກນັ້ນ ມັນກໍມີລະບຽບ ມັນກໍມີກົດໝາຍ ມັນກໍມີຮີດຄອງປະເພນີ ມັນກໍມີເຖົ້າແກ່ລຸງຕາສອງກ້ຳສອງຝ່າຍ ເຂົາເຈົ້ານີ້ທັງສອງຄູ່ພໍ່ແມ່ນີ້ກໍຖືວ່າອຸດົມສົມບູນຫັ້ນລະເນາະ ອຸດົມສົມບູນກໍຍ້ອນວ່າສູ່ຄົນສູ່ໄດ້ຝຶກ ສູ່ຄົນສູ່ໄດ້ຮຽນ ວ່າຈົບໂຮງຮຽນນັ້ນຈົບໂຮງຮຽນນີ້ ຈົບມານຳກັນ ບາງຄົນກໍຊິບອກກໍຄືຊິບໍ່ຍາກປານໃດນະເນາະ ອັນນັ້ນ ແຕ່ເຮົານີ້ເນາະ ຜູ້ເປັນພໍ່ເປັນແມ່ນີ້ກໍຕ້ອງຮັບເອົາຫັ້ນລະເນາະ ກໍເພື່ອຊິບອກສອນຕໍ່ໄປເນາະ ສ້າງສາພັດທະນາໃຫ້ເປັນຄອບຄົວ ເປັນອ້າຍນ້ອງສອງຂ້າງເນາະ ນີ້ແຫຼະ ບາງຄົນກໍເປັນອ້າຍນ້ອງ ບາງທີກໍອ້າຍນ້ອງ ວ່າຊັ້ນ ມື້ນີ້ກໍໄດ້ມີໂອກາດກັບເຈົ້າພາບ ການ ກໍຄືກໍມາມອບແກ້ວມອບເຄ້ກ ກໍຄືຄອບຄົວເຮົາແຫຼະ ກິນເຂົ້າແລ້ວໝົດແລ້ວ ແຕ່ວ່າການມາຢູ່ນີ້ນັ້ນ ມັນກໍເປັນປະເພນີງ່າຍໆ ຈັ່ງຊັ້ນ ອັນສິ່ງສຳຄັນກໍຄືເຂີຍແຫຼະ ເພາະເຂີຍມາຢູ່ພີ້ ບໍ່ແມ່ນໃຜມາຢູ່ພຸ້ນ ໃນເວລາທີ່ມາຢູ່ ທາງປະຕິບັດ ເພິ່ນກໍເຮັດວຽກເຮັດງານ ສອງມາຢູ່ເຮືອນຢູ່ຊານ ເຮືອນຢູ່ພີ້ ທຳມາຫາກິນ ທີ່ເຮັດງານເຮັດການເນາະ ຫຼາຍຢ່າງ ຈັ່ງຊັ້ນກໍມາສະຫຼຸບໄດ້ວ່າ ອັນນີ້ນະ ການສ້າງຄອບຄົວ ເພາະວ່າເປັນເສັ້ນໄຊຂອງສຳເລັດຂອງລາວ ແຕ່ກໍແມ່ນເປັນມື້ຄັ້ງແລກທີ່ວ່າຊີວິດຄູ່ຮ່ວມກັນ ຊີວິດຄູ່ ແຕ່ຊັ້ນຜ່ານມາໃນລູກຫຼານເຄີຍລ່າເລີງ ເຄີຍມ່ວນ ເຄີຍຊື່ນ ເຄີຍໃຊ້ຊີວິດສາວ ຊີວິດໄວລຸ້ນ ແຕ່ຊັ້ນດຽວນີ້ກໍໄປບໍ່ແມ່ນແນວນັ້ນ ມັນຈະໃຊ້ຊີວິດການສ້າງຄອບຄົວ ສ້າງຄອບຄົວ ຕ້ອງແມ່ນສຸກ ລູກຫຼານກໍຕ້ອງໄດ້ມີຄວາມພະຍາຍາມ ຫຼາຍອັນທີ່ມັນມີບົດຮຽນ ຜູ້ທີ່ມີຜົນສຳເລັດແລ້ວ ຫຼາຍອັນຍັງໄດ້ພົບຄວາມຫຍຸ້ງຍາກ ແຕ່ຖ້າເຮົາມີຄວາມສາມັກຄີກັນລະຫວ່າງຜົວເມຍ ເຂົ້າໃຈກັນ ເຂົ້າອົກເຂົ້າໃຈ ທຸກຢ່າງມີແລ້ວກໍຕ້ອງໂອ້ຕົກລົງກັນ ຢ່າໄປເຮັດວ່າໂອ້ໄປຫັ້ນ ລຸກມາເດີ ກິນຂ້າວວ່າ ເຮົາບໍ່ໄດ້ໄປກິນເຫຼົ້ານຳຜູ້ສາວ ແຕ່ມາກິນຂ້າວເນາະ ຢາກຄຸຍຄຽດ ບໍ່ ຕ້ອງສະແດງອອກ ຕ້ອງເວົ້າຕົງນຳກັນໂລດ ແມ່ນແທ້ບໍ່ ຫຼາຍເທື່ອມັນບໍ່ຮູ້ຄວາມຈິງ ຄັນເຮົາບໍ່ເວົ້າບໍ່ວ່າ ສຸດທ້າຍແຕກໄປໂລດ ຕ້ອງເປັນຄົນຜິດ ບາງທີອັນຕະລາຍເນາະ ອັນນັ້ນລະເຮົາຕ້ອງໄດ້ກ້າສະແດງຄວາມຮັບຜິດຊອບ ຄັນສິ່ງທີ່ຜິດແມ່ນຕ້ອງໄດ້ຮັບ ແລ້ວກໍໃຫ້ຍອມ ຍອມ ຜົວແຂງເມຍກໍຕ້ອງຍອມ ເມຍແຂງຜົວກໍຕ້ອງຍອມ ອັນນີ້ວ່າໃຫ້ເຮົາລົມກັນ ເຂົ້າໃຈກັນ ເປັນສິ່ງທີ່ດີທີ່ສຸດ ແຕ່ຖ້າວ່າພວກເຮົາຢາກຕັ້ງສາມຂໍ້ໃຫ້ດີ ເພາະວ່າຖ້າໃຜ ຖ້າໃຜເດີ ຖ້າວ່າຍ່າງເມຍໄດ້ກໍຂ່າວດີ ຍ່າງເມຍຕີ ຢ່າໄປສູ້ ຍ່າງເມຍຮູ້ ຢ່າໄປຮັບຟັງ ອັນນີ້ຄືກົດການສ້າງຄອບຄົວມີຜົນສຳເລັດ ຖ້າເຮົາຍອມເມຍໄດ້ນີ້ນະ ຄອບຄົວນັ້ນກໍຈະເລີນ ຄັນເປັນເຈົ້າເປັນນາຍກໍຂຶ້ນໄປເລື້ອຍໆລະ ເຈົ້າເປັນນາຍ ເພາະເຮົາບໍ່ຖຽງເມຍເດ້ ຄັນວ່າເຮັດຄ້າຂາຍກໍມີຜົນສຳເລັດ ຮັ່ງມີ ລ່ຳລວຍ ເຫັນຫຼາຍຄົນເຮັດ ຄືສາມາດສ້າງເງິນຖົງດຽວ ເອົາເງິນຖົງດຽວ ເງິນໃຫ້ໃຜຮັກສາ ຜູ້ຍິງ ຜົວຫາໄດ້ ກ່ອນຈະເຮັດຫຍັງ ເປັນຫຍັງແນວໃດກໍປຶກສາຫາລືນຳກັນນັ້ນແຫຼະ ການລະບົບການລາຍຈ່າຍນຳໃຊ້ຕ່າງໆ ແຕ່ຢ່າໃຫ້ເປັນເງິນຖົງດຽວ ຂ້ອຍເຮັດເມຍຖົງໜຶ່ງ ເງິນເດືອນກູໄດ້ ຜົວກໍຖົງໜຶ່ງ ເງິນເດືອນກູໄດ້ ວ່າໄດ້ເຂົ້າກັນ ສຸດທ້າຍຜິດກັນ ເຮັດໃຫ້ຄອບຄົວນັ້ນບໍ່ມີຄວາມສຸກ ແລະ ບໍ່ມີຄວາມສຸກ ບໍ່ສະຫງົບໃນຄອບຄົວ ອັນນັ້ນກໍບໍ່ຢາກໃຫ້ມີແນວນັ້ນ ຈັ່ງຊັ້ນກໍຈະວ່າມີເກີດຫຼາຍຢ່າງ ເມື່ອໃດເຮົາລະດີໄປໂລດ 3 ເດືອນ 4 ເດືອນ ກໍຍັງບໍ່ບິດມາເຮົາຫຼາຍ ບໍ່ໄດ້ໄປໃສ ເຮົາບໍ່ໄດ້ໄປ ຍາກ ບໍ່ໄປໃສ ແຕ່ວ່າເຂົາກໍດີໃຈ ທີ່ວ່າແນວນັ້ນເນາະ ການງານນີ້ກໍໄດ້ໄປສູ້ ຜູ້ຊາຍເຮົາແຂງແຮງກວ່າຜູ້ຍິງ ດີວ່າເລື່ອງເຈັບນະ ການງານເນາະ ຊັ້ນກໍລູກຫຼານກໍຊິເຂົ້າໃຈຫັ້ນແຫຼະ ອື່ນກໍຊິເຂົ້າໃຈ ເຮົານີ້ກໍໄດ້ຜ່ານມາ ເຮັດແນວໃດກໍເຮັດ ລູກຫຼານຢາກມີບົດມີບາດ ແລ້ວເຮົາຊິໄປຕັ້ງ ອັນທີໜຶ່ງ ອັນທີສອງ ແມ່ນມີຄວາມຢາກ ຢາກດີ ຄຳວ່າຢາກ ຄັນຄຳວ່າຢາກ ເຮົາມັນເກີດ ຝັນ ຄືລຸງນີ້ແຫຼະ ຝັນຈະໄດ້ເຮືອນງາມ ຝັນຈະໄດ້ລູກຫຼ້າສຸດ ຝັນຈະມີຄວາມສຸກໃນອະນາຄົດ ສຸດທ້າຍຝັນຕາມຝັນ ດຽວນີ້ໄດ້ສຳເລັດ ອັນນັ້ນເຮົາຝັນໄວ້ ເປັນຈັ່ງນັ້ນ ຖ້າຊັ້ນເຮົາມີຄວາມຝັນ ເຮົາມີຄວາມຢາກ ຢ່າໄປຄິດວ່າ ກູຊິຝັນວ່າມື້ນີ້ກູຊິໄປກິນເຫຼົ້າຢູ່ຮ້ານນັ້ນ ມື້ນີ້ກູຊິໄປມ່ວນຢູ່ຫັ້ນ ອັນນີ້ເລີຍຖືວ່າບໍ່ໄດ້ ເຮັດການເຮັດໜ້ອຍໜຶ່ງໄດ້ແນວນີ້ແລ້ວໄປແລ້ວ ອັນນັ້ນບໍ່ດີ ຄັນເຮົາຝັນຢາກໄດ້ ມັນຈະເຂົ້າມາ ໃຫ້ມີຄວາມຢາກໄດ້ ໃຫ້ມີຄວາມກະຕືລືລົ້ນ ແລ້ວນອກຈາກນັ້ນໃຫ້ເຂົາເປັນຜູ້ໃດທີ່ມີຄວາມສາມາດ ໄປຄວ້າຮຽນເອົາ ເຈົ້າເປັນນາຍລາຊະການ ບໍ່ໄດ້ຂຶ້ນຈັກເທື່ອ ຖ້າເຈົ້າບໍ່ຄວ້າ ຖ້າຂໍ້ມູນເຈົ້າບໍ່ມີ ຖ້າຂໍ້ມູນເຈົ້າບໍ່ມີ ຜູ້ໃດຈະເປັນນາຍ ພໍ່ເຖົ້າເຈົ້ານີ້ເປັນນາຍໄດ້ ຍ້ອນວ່າເກັ່ງ ຄົນບໍ່ເກັ່ງກໍເຮັດບໍ່ໄດ້ ທຸກຢ່າງເລີຍ ໄປປະຊຸມກໍມີເບິດລະຂໍ້ມູນເດ້ ໄປຄວ້າໄດ້ຄວ້າ ຂຶ້ນມາ ເຮັດທຸລະກິດຄືກັນ ອັນນັ້ນຄືມັນຄືເລື່ອງຄວາມຍາກ ອັນທີສາມ ດ້ານເສດຖະກິດຄອບຄົວເນາະ ຂະຫຍັນໄດ້ມາ ຖ້າໜຶ່ງສອງຜົວເມຍ ເຮັດແນວໃດເຮົາເຮັດແນວນີ້ໄດ້ ໄປແນວນີ້ໄດ້ ຖ້າຜູ້ໜຶ່ງຜູ້ດຽວຕັດສິນໃຈ ແລ້ວມັນບໍ່ພໍ ເພິ່ນບໍ່ພໍ ມັກຜິດກັນ ຄົນເຮົານີ້ບໍ່ມີແນວໃສ່ຈັກໜ້ອຍ ມັນຜິດກັນລະ ເພື່ອຂໍຮ່ວມມື ຜິດຂໍຮ່ວມມືອັນໃດກໍບໍ່ໄດ້ ບໍ່ໄດ້ ມັນຜິດ ຈັ່ງຊັ້ນລະ ເສດຖະກິດນີ້ມັນຕ້ອງແມ່ນໃຫ້ດີ ຖ້າມີໜ້ອຍເຮົາກໍໃຊ້ໜ້ອຍ ຢ່າໄປໃຊ້ເກີນຂອບເຂດທີ່ເຮົາມີ ເຮົາຂອບເຂດ ແລ້ວເຮົາກໍມີ ບໍ່ມີກໍໄປຫາເຮົາໃສ່ຫົວ ໄປກູ້ ໄປຢືມ ໄປຫຼິ້ນຫວຍນອກ ຫຼືເຮັດໄປນັ້ນກໍເຮັດ ຫຼາຍຄົນບໍ່ສຳເລັດ ສຸດທ້າຍນະ ໜີ້ມັນຈະປູ ບໍ່ມີອັນໃດ ອັນນີ້ມັນເປັນ ຫາໄດ້ສ່ຳໃດເຮົາໃຊ້ສ່ຳນັ້ນ ຈະມີຄວາມສຸກ ແລ້ວເຮົາກໍຢູ່ມັນກໍໄປ ອັນນີ້ນະ ມັນຊັ້ນໃຫ້ກາຍເປັນຄອບຄົວທີ່ດີ ເປັນຄອບຄົວທີ່ໝັ້ນຄົງ ເປັນຄອບຄົວທີ່ເສດຖະກິດດີ ເຮົາຕ້ອງຂຸດດູວ່າ ທຳຄວາມເຂົ້າໃຈກັນ ເຮັດກັນ ປຶກສາຫາລືກັນເນາະ. ຈັ່ງຊັ້ນນີ້ກໍຂໍເວົ້າສ່ຳນີ້ສາກ່ອນເນາະ ແລ້ວກໍສຸດທ້າຍນີ້ກໍຂໍອວຍໄຊໃຫ້ພໍ່ແດ່ແກ່ຄູ່ສົມລົດໃໝ່ນີ້ ຈົ່ງມີສຸຂະພາບທີ່ແຂງແຮງ ຂໍໃຫ້ພວກເຈົ້າມີຄວາມສຸກກັນຕະຫຼອດໄປ ຊົ່ວການນານ ແລ້ວກໍຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເດີ ທຸກຄົນເຈົ້າເປັນນາຍເດີ ໃສ່ພໍ່ໄດ້ບັນດາເຈົ້າພໍ່ລູກຕາເດີ ອ້າຍເປັນນ້ອງໄດ້ເຮົາໄດ້ເນາະ ແຕ່ລະທ່ານໃຫ້ມີຄວາມສຸກ ຄວາມຈະເລີນ ສຸຂະພາບແຂງແຮງ ໝັ້ນຍືນໄປທາງໜ້າ ງານທາງຂ້າວ ເປັນພີ່ເປັນນ້ອງ ວ່າເກົ່າເປັນສັກເນາະ ເອົາ ຢູ່ດີມີແຮງ ຂອບຄຸນ ຂອບຄຸນ.